ປີ 2024 ກວດກາພັກກະຊວງການເງິນ ຍຶດຊັບ ແລະ ອາຍັດ 50 ບັນຊີ, ກູ້ເງິນຄືນໄດ້ 12 ຕື້ 316 ລ້ານ 497,080 ກີບ, 265,919 ໂດລາ ແລະ 24 ລ້ານ 889,060 ບາດ. ທ່ານ ອຸບັນ ສຸພິດາ ກຳມະການພັກກະຊວງ, ຮອງປະທານກວດກາພັກ, ເລຂາໜ່ວຍພັກຮາກຖານກົມກວດກາລັດ ລາຍງານຕໍ່ກອງປະຊຸມວຽກງານກວດກາປະຈຳປີ 2024 ແລະ ທິດທາງແຜນການປີ 2025 ຂອງຄະນະກວດກາພັກກະຊວງການເງິນ ວັນທີ 18 ມີນາ 2025 ວ່າ ໃນໄລຍະຜ່ານມາ, ວຽກງານທີ່ພົ້ນເດັ່ນແມ່ນວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໄດ້ລົງຕິດຕາມຊຸກຍູ້ວຽກງານສະກັດກັ້ນ ຕ້ານການສໍ້ລາດບັງຫຼວງຢູ່ບັນດາທ້ອງຖິ່ນ ແລະ ດ່ານພາສີສາກົນໃນຂອບເຂດທົ່ວປະເທດ, ເຊິ່ງຍັງພົບເຫັນການລະເມີດນິຕິກຳທີ່ກ່ຽວຂ້ອງຂອງຂະແໜງການ ເປັນຕົ້ນແມ່ນ ການນຳເຂົ້າສິນຄ້າໃນລະບົບຄ້ຳປະກັນທີ່ຍັງຄ້າງສະສາງ, ເຊິ່ງສ່ວນຫຼາຍແມ່ນບັນດາຂະແໜງການທີ່ມີການອະນຸຍາດນຳເຂົ້າແລ້ວບໍ່ມາສະສາງ. ຄຽງຄູ່ກັນນັ້ນ, ກໍໄດ້ດຳເນີນການແຈ້ງຊັບສິນລາຍຮັບພະນັກງານລັດຖະກອນທີ່ໄດ້ຮັບການເລື່ອນຕຳແໜ່ງ ແລະ ຍົກຍ້າຍໄປຮັບໜ້າທີ່ໃໝ່ທີ່ກະຊວງການເງິນຄຸ້ມຄອງ ແລະ ຍັງໄດ້ເຂົ້າເປັນຄະນະສືບສວນສອບສວນຮ່ວມກັບອົງການກວດກາແຫ່ງລັດ. ການລົງເກັບກຳຂໍ້ມູນ, ກວດກາ ແລະ ຕິດຕາມການດຳເນີນຄະດີ ສາມາດຍຶດຊັບສິນ ແລະ ອາຍັດເງິນໃນບັນຊີທີ່ມີສ່ວນກ່ຽວຂ້ອງ 50 ບັນຊີ ເພື່ອດຳເນີນການສືບສວນສອບສວນ ຂະຫຍາຍຜົນຫາຄວາມເຊື່ອມໂຍງກັບຜູ້ຖືກຫາ ແລະ ສາມາດເກັບກູ້ເງິນທີ່ຕົກເຮ່ຍເສຍຫາຍຄືນໃຫ້ແກ່ລັດໄດ້ ເປັນເງິນກີບຈຳນວນ 12 ຕື້ 316 ລ້ານ 497,080 ກີບ, ເງິນໂດລາຈຳນວນ 265,919 ໂດລາ ແລະ ເງິນບາດຈຳນວນ 24 ລ້ານ 889,060 ບາດ. ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ມີຄຳເຫັນຕໍ່ກອງປະຊຸມ ໂດຍໄດ້ເນັ້ນໃຫ້ເອົາໃຈໃສ່ຊີ້ນຳວຽກງານກວດກາຢ່າງເຂັ້ມງວດ, ສາມາດຊອກເຫັນປາກົດການທີ່ລະເມີດກົດໝາຍຢູ່ກົງຈັກພັກລັດ, ຄະນະພັກ, ຄະນະນຳແຕ່ລະຂັ້ນ ຕ້ອງກະຕຸກຊຸກຍູ້ໃນວຽກງານຕິດຕາມ, ກວດກາຢ່າງເດັດຂາດ, ແຂງແຮງ ແລະ ເປັນລະບົບຕໍ່ເນື່ອງ, ເປັນຕົ້ນ ກວດກາການປະຕິບັດລະບຽບຂອງພັກ, ມະຕິຄຳສັ່ງ, ຂໍ້ກຳນົດ, ກົດໝາຍຂອງລັດ, ຖືສຳຄັນບຸລິມະສິດຕໍ່ການສະກັດກັ້ນ, ຕ້ານການສໍ້ລາດບັງຫຼວງໃນກົງຈັກການຈັດຕັ້ງ, ໃນຖັນແຖວສະມາຊິກພະນັກງານ, ການແກ້ໄຂປາກົດການຫຍໍ້ທໍ້ ຖືເປັນຄວາມຮັບຜິດຊອບໂດຍກົງຂອງຄະນະພັກ. ພ້ອມນັ້ນ, ສະມາຊິກພັກ, ພະນັກງານ ຕ້ອງໄດ້ເພີ່ມທະວີເອົາໃຈໃສ່ຕື່ມ ກ່ຽວກັບການເຄື່ອນໄຫວວຽກງານກວດກາ, ໂດຍສະເພາະການກວດກາຄຸ້ມຄອງລາຍຮັບ ແລະ ການຄຸ້ມຄອງລາຍຈ່າຍ ແລະ ຄະນະພັກທຸກຂັ້ນ ຕ້ອງໄດ້ເພີ່ມທະວີການນຳພາຊີ້ນຳ, ເອົາໃຈໃສ່ຕໍ່ການຕິດຕາມກວດກາການປະຕິບັດກົດລະບຽບຂອງພັກ, ການຄຸ້ມຄອງການບໍລິຫານລັດ, ສຸມໃສ່ການເຄື່ອນໄຫວຕີຖອຍການສວຍໃຊ້ໜ້າທີ່ເພື່ອຫາຜົນປະໂຫຍດສ່ວນຕົວ, ປັບປຸງກົງຈັກການຈັດຕັ້ງຄະນະກວດກາແຕ່ລະຂັ້ນໃຫ້ມີຄວາມໜັກແໜ້ນ, ເຂັ້ມແຂງ ແລະ ເອົາໃຈໃສ່ຈັດຕັ້ງປະຕິບັດ ແລະ ຜັນຂະຫຍາຍເປັນແຜນວຽກ, ແຜນງານລະອຽດຕາມການເຄື່ອນໄຫວວຽກງານກວດກາປົກກະຕິປະຈຳປີ 2025 ທີ່ຄະນະນຳກະຊວງໄດ້ຮັບຮອງ ແລະ ແຜນດຳເນີນງານກວດກາຮອບດ້ານຂອງຄະນະກວດກາພັກກະຊວງການເງິນປະຈຳປີ 2025.